ທີຫົກ ແມ່ນສຸມໃສ່ແກ້ໄຂບັນຫາລົດເຖື່ອນ, ການລັກລອບຂຸດຄົ້ນແຮ່ທາດ, ການລັກລອບຕັດໄມ້, ການຂຸດຄົ້ນຊັບພະຍາກອນແຮ່ທາດທີ່ບໍ່ຖືກຕ້ອງຕາມລະບຽບກົດໝາຍຢ່າງເຂັ້ມງວດ ແລະ ເດັດຂາດ. ສຳລັບຄຳຖາມທີສາມ, ເພື່ອຍົກສູງຄຸນນະພາບການພັດທະນາຂົງເຂດວັດທະນະທຳສັງຄົມ, ເປັນຕົ້ນຂະແໜງການສຶກສາ, ສາທາລະນະສຸກ, ຖະແຫຼງຂ່າວ, ວັດທະນະທຳ, ທ່ອງທ່ຽວ, ແຮງງານ, ສະຫວັດດີການສັງຄົມ, ລັດຖະບານມີມາດຕະການຈັດຕັ້ງປະຕິບັດແນວໃດ? ຈະມີກົນໄກປະສານງານ ແລະ ນຳໃຊ້ແຫຼ່ງທຶນຂອງລັດ, ການລະດົມຈາກແຫຼ່ງຕ່າງໆ ເຂົ້າໃນການຈັດຕັ້ງປະຕິບັດໃຫ້ບັນລຸຄາດໝາຍຄືແນວໃດ? ຕໍ່ຄຳຖາມດັ່ງກ່າວນີ້ເນາະ ກໍຂໍແຈ້ງຕໍ່ບັນດາທ່ານສະມາຊິກສະພາແຫ່ງຊາດຜູ້ຊົງກຽດຊາບວ່າ ລັດຖະບານຍາມໃດກໍໃຫ້ຄວາມສຳຄັນ ແລະ ເອົາໃຈໃສ່ພັດທະນາຂົງເຂດວັດທະນະທຳສັງຄົມ, ເຊິ່ງໄລຍະຜ່ານມາລັດຖະບານກໍໄດ້ເອົາໃຈໃສ່ແກ້ໄຂບັນຫາການຂາດແຄນຄູ, ການປະລະການຮຽນ ຕາມມະຕິ 09 ຂອງລັດຖະບານ. ໄດ້ປັບປຸງຄຸນນະພາບການສຶກສາ ໂດຍສະເພາະແມ່ນປັບປຸງຫຼັກສູດການຮຽນການສອນ ແລະ ແກ້ໄຂບັນຫາການຂາດແຄນແຮງງານ ດ້ວຍການລະດົມທຸກພາກສ່ວນໃນສັງຄົມມີສ່ວນຮ່ວມໃນການສ້າງ ແລະ ພັດທະນາສີມືແຮງງານ, ເອົາໃຈໃສ່ປະຕິບັດນະໂຍບາຍຕໍ່ຜູ້ທີ່ມີຜົນງານ ຄຸນງາມຄວາມດີຕໍ່ປະເທດຊາດ ແລະ ເອົາໃຈໃສ່ປັບປຸງວຽກງານຖະແຫຼງຂ່າວ, ໂຄສະນາປະຊາສຳພັນໃຫ້ມີຄວາມຫຼາກຫຼາຍ ແລະ ທັນການກວ່າເກົ່າ. ລັດຖະບານໄດ້ສຸມບຸລິມະສິດໃນການຈັດຕັ້ງປະຕິບັດວຽກງານຂົງເຂດວັດທະນະທຳສັງຄົມ ເປັນຕົ້ນຂົງເຂດສຶກສາ, ສາທາ, ແຮງງານ ຄືດັ່ງນີ້. ອັນທີໜຶ່ງ ແມ່ນຂະແໜງການສຶກສາ ແລະ ກິລາ, ເຊິ່ງໃນຕອນເຊົ້ານີ້ ທາງກະຊວງສຶກສາກໍໄດ້ລາຍງານ ແລະ ອະທິບາຍລະອຽດເນາະ ຕໍ່ກອງປະຊຸມໄປແລ້ວໃນຂົງເຂດວຽກງານການສຶກສາ. ສະນັ້ນ ຂ້າພະເຈົ້າຈະບໍ່ລົງເລິກຕື່ມອີກ ກໍເພາະກໍໄດ້ເປັນເອກະພາບເນາະ ຕໍ່ກັບການລາຍງານດັ່ງກ່າວນັ້ນແລ້ວ. ແລະ ຂໍເຂົ້າສູ່ຂະແໜງສາທາລະນະສຸກເນາະ ອັນທີສອງ ເຊິ່ງຜ່ານມາລັດຖະບານກໍໄດ້ຈັດສັນງົບປະມານໃນການຈັດຊື້ອຸປະກອນການແພດ, ຢາປິ່ນປົວພະຍາດ ໃຫ້ບັນດາໂຮງໝໍ, ສຸກສາລາ ຈຳນວນ ໃນປີ 2025 ນີ້ ຈຳນວນ 40 ຕື້ ຈາກ 80 ຕື້ ເພີ່ມຂຶ້ນ 40 ຕື້ເນາະ ຈາກ 80 ຕື້ໃນປີຜ່ານມາເປັນ 220 ຕື້. ພ້ອມດຽວກັນນັ້ນກໍໄດ້ແກ້ໄຂໜີ້ສິນຂອງກອງທຶນປະກັນສັງຄົມ 60 ຕື້ ຂໍອະໄພ ປະກັນສຸຂະພາບ 60 ຕື້. ອັນທີສາມ ແມ່ນຂະແໜງແຮງງານສະຫວັດດີການສັງຄົມ ໄດ້ຈັດສັນງົບປະມານເພື່ອປະຕິບັດນະໂຍບາຍໃຫ້ຜູ້ທີ່ມີຜົນງານຄຸນງາມຄວາມດີເນາະ ຕໍ່ການປະຕິບັດຈຳນວນ 25 ຕື້ ບວກກັບການນຳໃຊ້ເງິນເກີນແຜນ 2024 90 ຕື້ ລວມເປັນ 115 ຕື້. ແລະ ກໍໄດ້ຮັບປະກັນການປະຕິບັດນະໂຍບາຍຕໍ່ຜູ້ທີ່ມີຜົນງານ ສຳລັບເປົ້າໝາຍປີ 1954 ຄືນຫຼັງ ແມ່ນໄດ້ສຳເລັດໂດຍພື້ນຖານ. ກໍຍັງແຕ່ຈຳນວນໜ້ອຍໜຶ່ງເນາະ ທີ່ມີລາຍຊື່ຊ້ຳຊ້ອນ ຫຼືວ່າລາຍຊື່ໃນບັນຊີທີ່ບໍ່ຄົບຕາມເງື່ອນໄຂເນາະ ເຊິ່ງທາງຂະແໜງແຮງງານກໍຈະໄດ້ສົມທົບກັບບັນດາແຂວງເນາະ ກວດກາບັນຊີຕື່ມ. ອັນທີສີ່ ແມ່ນສຳລັບວຽກງານການທ່ອງທ່ຽວ. ລັດຖະບານໄດ້ຈັດສັນງົບປະມານຕາມຄວາມອາດສາມາດຕົວຈິງ ແລະ ລະດົມການຊ່ວຍເຫຼືອຈາກປະເທດເພື່ອນມິດ, ອົງການຈັດຕັ້ງສາກົນ ເພື່ອປະຕິບັດບັນດາໂຄງການພື້ນຖານໂຄງລ່າງ, ນັບທັງການປະກອບເຄື່ອງມືເນາະ, ອຸປະກອນຂອງໂທລະພາບແຫ່ງຊາດ, ໂທລະພາບທ້ອງຖິ່ນ, ວິທະຍຸກະຈາຍສຽງ. ສຳລັບອັນທີສີ່ ຄຳຖາມທີສີ່ ສະເໜີໃຫ້ລັດຖະບານລາຍງານກ່ຽວກັບບັນຫາຕາຝັ່ງເຈື່ອນທີ່ມີຜົນກະທົບຕໍ່ເສັ້ນຊາຍແດນລະຫວ່າງປະເທດ ແລະ ສະພາບການກໍ່ສ້າງຕາຝັ່ງເຈື່ອນມີຄວາມຄືບໜ້າຄືແນວໃດ ແລະ ແຜນການຈະປະຕິບັດໃນຕໍ່ໜ້າ ເພື່ອບໍ່ໃຫ້ດິນແດນເສຍໄປຫຼາຍກວ່ານີ້. ຕໍ່ກັບບັນຫາດັ່ງກ່າວ, ລັດຖະບານໄດ້ຈັດສັນງົບປະມານໃນແຕ່ລະປີ 200 ຕື້ກີບ ເຂົ້າໃນວຽກງານກໍ່ສ້າງສ້ອມແປງກັນຕາຝັ່ງເຈື່ອນ. ປັດຈຸບັນຕາຝັ່ງເຈື່ອນໃນທົ່ວປະເທດໄດ້ກໍ່ສ້າງສຳເລັດຮອດປີ 2025 ນີ້ ມີຄວາມຍາວ 233.13 ກິໂລແມັດ ເທົ່າກັບ 45 ສ່ວນຮ້ອຍຂອງຕາຝັ່ງເຈື່ອນເນາະ ທີ່ໄດ້ມີການສຳຫຼວດໃນ 5 ປີ ໃນຜ່ານມາຈຳນວນ 514 ກິໂລແມັດ. ເຊິ່ງໃນ 5 ປີຜ່ານມາ, ລັດຖະບານກໍໄດ້ມອບໃຫ້ກະຊວງໂຍທາທິການຂົນສົ່ງ ຈັດຕັ້ງປະຕິບັດໂຄງການສ້ອມແປງຕາຝັ່ງເຈື່ອນດັ່ງນີ້. ອັນທີໜຶ່ງ ແມ່ນໂຄງການກໍ່ສ້າງຕາຝັ່ງເຈື່ອນຊ່ວງ 2 ບ້ານກອດຄຳ ເມືອງໝື່ນ ແຂວງວຽງຈັນ, ຕາຝັ່ງເຈື່ອນເທດສະບານເມືອງປາກລາຍ ອັນທີສອງ. ສາມ ແມ່ນສຳເລັດໂຄງການກໍ່ສ້າງຕາຝັ່ງເຈື່ອນນ້ຳເຫືອງ ບ້ານເມືອງໝໍ້ ເມືອງແກ່ນທ້າວ ແຂວງໄຊຍະບູລີ. ອັນທີສີ່ ແມ່ນໂຄງການກໍ່ສ້າງຕາຝັ່ງເຈື່ອນບ້ານດອນປາແດກ ເມືອງໜອງບົກ ແຂວງຄຳມ່ວນ ແລະ ສຳເລັດໂຄງການກໍ່ສ້າງຕາຝັ່ງເຈື່ອນ ບ້ານຈອມແກ້ວ ເມືອງແກ່ນທ້າວ ແຂວງໄຊຍະບູລີ ຊ່ວງທີສາມ. ພ້ອມດຽວກັນນັ້ນ ກໍໄດ້ເອົາໃຈໃສ່ສືບຕໍ່ປະຕິບັດບັນດາໂຄງການຕາຝັ່ງເຈື່ອນທີ່ເປັນບູລິມະສິດ ພາຍໃຕ້ໂຄງການ ODA. ໜຶ່ງ ໂຄງການພັດທະນາແຄມຂອງແຂວງຈຳປາສັກໄລຍະ 1 ປະຕິບັດໄດ້ 97.8 ສ່ວນຮ້ອຍ ແລະ ໂຄງການພັດທະນາແຄມຂອງນະຄອນຫຼວງວຽງຈັນໄລຍະ 2 ປະຕິບັດໄດ້ 88 ສ່ວນຮ້ອຍ. ສອງ ໂຄງການພັດທະນາແຄມຂອງຈຳປາສັກ ບ້ວງທຶນກູ້ຢືມດອກເບ້ຍຜ່ອນຜັນ ປະຕິບັດສຳເລັດ 97.8 ສ່ວນຮ້ອຍ. ສາມ ໂຄງການຄຸ້ມຄອງຄວາມສ່ຽງໄພພິບັດນ້ຳຖ້ວມຢູ່ເທດສະບານເມືອງໄຊ ແຂວງອຸດົມໄຊ ປະຕິບັດໄດ້ 98 ສ່ວນຮ້ອຍ. ໂຄງການຄຸ້ມຄອງຄວາມສ່ຽງໄພພິບັດນ້ຳຖ້ວມຕົວເມືອງ ຢູ່ທົ່ວ ສປປ ລາວເນາະ ປະຕິບັດໄດ້ 69.7 ສ່ວນຮ້ອຍ. ສີ່ ໂຄງການປ້ອງກັນຕາຝັ່ງເຈື່ອນປາກກະດິງເໜືອ ເມືອງປາກກະດິງ ແຂວງບໍລິຄຳໄຊ 28.58 ສ່ວນຮ້ອຍ. ອັນທີຫ້າ ແມ່ນສຳເລັດໂຄງການສຶກສາຄວາມເປັນໄປໄດ້ ໂຄງການປ້ອງກັນຕາຝັ່ງເຈື່ອນແບບປະສົມປະສານ ແຂວງໄຊຍະບູລີ, ແຂວງວຽງຈັນ, ນະຄອນຫຼວງວຽງຈັນ. ຫົກ ແມ່ນສຳເລັດສຶກສາຄວາມເປັນໄປໄດ້ເບື້ອງຕົ້ນ ໂຄງການຕາຝັ່ງເຈື່ອນຢູ່ແຂວງບໍລິຄຳໄຊ. ສຳລັບການປ້ອງກັນຕາຝັ່ງເຈື່ອນຢູ່ຕາມແຄມນ້ຳຂອງ, ນ້ຳເຫືອງ, ນ້ຳສາຂາ ແມ່ນເປັນວຽກທີ່ບູລິມະສິດ ແລະ ໄດ້ເອົາໃຈໃສ່ ແລະ ກະສືບຕໍ່ຕິດຕາມ ແລະ ເຝົ້າລະວັງຢ່າງໃກ້ຊິດ, ໂດຍໄດ້ມີການປະສານສົມທົບກັບບັນດາແຂວງ, ນະຄອນຫຼວງໃນຂອບເຂດທົ່ວປະເທດ. ໃນໄລຍະບໍ່ດົນມານີ້ ເຫັນໄດ້ເຖິງຜົນກະທົບຈາກນ້ຳຖ້ວມໃນແຕ່ລະປີ, ເຊິ່ງໄດ້ສ້າງຄວາມເສຍຫາຍຕໍ່ຕາມລຳນ້ຳຂອງ, ນ້ຳສາຂາ, ນ້ຳເຫືອງຕ່າງໆ. ດັ່ງນັ້ນ, ໃນແຜນ 5 ປີ ຄັ້ງທີ 10 ລັດຖະບານໄດ້ກຳນົດ 15 ແຜນງານ ແລະ ເກົ້າແຜນງານ ກໍໄດ້ກຳນົດກ່ຽວກັບການກໍ່ສ້າງສ້ອມແປງຕາຝັ່ງເຈື່ອນຕາມລຳນ້ຳຂອງ, ນ້ຳເຫືອງ, ສາຂາຕ່າງໆ, ເຊິ່ງຄາດໝາຍສູ້ຊົນ ອັນທີໜຶ່ງແມ່ນ ກໍ່ສ້າງຕາຝັ່ງເຈື່ອນ ແລະ ຄຸ້ມຄອງປ້ອງກັນນ້ຳຖ້ວມຕາມແຄມຂອງໃຫ້ໄດ້ 200 ກິໂລແມັດ ແລະ ນ້ຳເຫືອງ 15 ກິໂລແມັດ. ກໍ່ສ້າງປ້ອງກັນຕາຝັ່ງເຈື່ອນ ແລະ ຄູກັນນ້ຳຖ້ວມຕາມແຄມນ້ຳຂອງທີ່ບໍ່ແມ່ນຊາຍແດນ ແລະ ນ້ຳສາຂາອື່ນໆ ໃຫ້ໄດ້ 10 ກິໂລແມັດ. ສອງ ການຈັດຕັ້ງປະຕິບັດ ແມ່ນຈະໄດ້ສຳຫຼວດເກັບກຳສະພາບຕາຝັ່ງເຈື່ອນຕາມນ້ຳຂອງ, ນ້ຳເຫືອງ ແລະ ນ້ຳສາຂາ. ພ້ອມນັ້ນກໍຕ້ອງສ້າງເປັນແຜນບູລິມະສິດໃນການກໍ່ສ້າງຕາຝັ່ງເຈື່ອນຕາມນ້ຳຂອງ, ນ້ຳເຫືອງ ແລະ ນ້ຳສາຂາ ໃນຂອບເຂດທົ່ວປະເທດ ແລະ ກໍສືບຕໍ່ປະຕິບັດບັນດາໂຄງການກຳລັງປະຕິບັດໃນປັດຈຸບັນນີ້ ແລະ ໂຄງການທີ່ນອນຢູ່ໃນແຜນບູລິມະສິດໃນການກໍ່ສ້າງຕາຝັ່ງເຈື່ອນທີ່ລະບຸຂ້າງເທິງ, ສ້າງຄູ່ມືມາດຖານເຕັກນິກໃນການສຶກສາຄວາມເປັນໄປໄດ້, ການສຳຫຼວດອອກແບບ ແລະ ການກໍ່ສ້າງຕາຝັ່ງເຈື່ອນ, ເພີ່ມງົບປະມານເຂົ້າໃນການກໍ່ສ້າງຕາຝັ່ງເຈື່ອນ ໂດຍນຳໃຊ້ທຶນພາຍໃນ, ທຶນສາກົນ ຫຼືວ່າການຮ່ວມມືກັບພາກເອກະຊົນ. ສຳລັບຄຳຖາມທີຫ້າ ແມ່ນ ລັດຖະບານຈະມີການປັບປຸງສະພາບແວດລ້ອມ ແລະ ຈະແກ້ໄຂຄວາມຫຍຸ້ງຍາກ ໂດຍສະເພາະແມ່ນບັນຫາພື້ນຖານໂຄງລ່າງ ແລະ ບັນຫາງົບປະມານຮັບໃຊ້ແກ່ການບໍລິການຕ່າງໆ, ລວມທັງດ້ານບຸກຄະລາກອນຄືແນວໃດ? ຕໍ່ກັບບັນຫາດັ່ງກ່າວນີ້ ກໍຂໍຢືນຢັນວ່າໃນຜ່ານມາລັດຖະບານກໍໄດ້ມີຄວາມພະຍາຍາມປັບປຸງ ແລະ ພັດທະນາບັນດາດ່ານເນາະ, ໂດຍສະເພາະເປັນດ່ານສາກົນ, ນັບທັງການພັດທະນາພື້ນຖານໂຄງລ່າງ ແລະ ການມໍລະສຸມທຶນເນາະ, ເພື່ອການປັບປຸງຢູ່ບັນດາດ່ານໃນທົ່ວປະເທດ. ເປັນຕົ້ນ ອັນທີໜຶ່ງນີ້ ດ່ານສາກົນປັດຈຸບັນມີຢູ່ 31 ແຫ່ງ ທີ່ໄດ້ມາດຕະຖານຕາມດຳລັດ 643 ວ່າດ້ວຍການຄຸ້ມຄອງການເຂົ້າອອກ ສປປ ລາວ. ອັນທີສອງ ແມ່ນໄດ້ສຳເລັດການຕິດຕັ້ງລະບົບການແຈ້ງພາສີ ການຊຳລະອາກອນ ສຳລັບສິນຄ້ານຳເຂົ້າ ແລະ ສົ່ງອອກໃນທົ່ວທຸກດ່ານສາກົນ. ໄດ້ສຳເລັດການພັດທະນາລະບົບແຈ້ງເສຍຄ່າທຳນຽມ ແລະ ຄ່າບໍລິການແບບລວມສູນທັນສະໄໝຢູ່ແປດດ່ານ. ກໍຢູ່ໃນບັນດາດ່ານຕ່າງໆນີ້ ກໍມີຫຼາຍຂະແໜງການເນາະ ທີ່ເຮັດວຽກນຳກັນ ແລະ ກໍມີລະບຽບການເກັບຄ່າທຳນຽມ ແລະ ການບໍລິການ. ເຊິ່ງປັດຈຸບັນນີ້ໄດ້ເກັບຢ່າງລວມສູນຢູ່ແປດດ່ານ. ອັນທີສາມ ແມ່ນດ້ານການຄຸ້ມຄອງດ່ານ ໄດ້ປັບປຸງດຳລັດວ່າດ້ວຍການຄຸ້ມຄອງດ່ານຊາຍແດນສະບັບເລກທີ 558 ໃນປີ 2018 ໃນເມື່ອກ່ອນ ມາເປັນດຳລັດເລກທີ 643 ລົງວັນທີ 25 ພະຈິກ 2024 ໂດຍໄດ້ປັບປຸງເປັນດຳລັດວ່າດ້ວຍການຄຸ້ມຄອງດ່ານເຂົ້າອອກເມືອງ ສປປ ລາວ ແລ້ວກໍປັບປຸງມາດຖານເງື່ອນໄຂຂອງແຕ່ລະດ່ານ, ປັບປຸງກົງຈັກການຈັດຕັ້ງຢູ່ດ່ານ. ຍັງເຫຼືອຢູ່ສີ່ຂະແໜງການ. ໜຶ່ງ ແມ່ນຫ້ອງການທີ່ພົວພັນກັບວຽກບໍລິຫານ, ວຽກພົວພັນຊາຍແດນ, ວຽກກົງສູນ. ສອງ ແມ່ນຂະແໜງກວດຄົນເຂົ້າອອກເມືອງເນາະ ທີ່ພົວພັນກັບ ຕມ ວຽກ ຕມ ຂອງເຈົ້າໜ້າທີ່. ອັນທີສີ່ແມ່ນວຽກກັກກັນ ເປັນຕົ້ນແມ່ນກັກກັນສັດ, ພືດ, ປ່າໄມ້, ອາຫານ, ຢາປິ່ນປົວ, ຄວບຄຸມພະຍາດຕິດຕໍ່, ການຢັ້ງຢືນຄຸນນະພາບ ແລະ ມາດຕະຖານຂອງສິນຄ້າ. ພ້ອມກັນນັ້ນ, ຄະນະຄຸ້ມຄອງດ່ານສາກົນກໍມີງົບປະມານຮັບໃຊ້ບໍລິຫານເປັນຂອງຕົນເອງ ຂຶ້ນກັບອົງການປົກຄອງນະຄອນຫຼວງວຽງຈັນ ແລະ ແຂວງ ທຽບເທົ່າກັບພະແນກການຂອງນະຄອນຫຼວງວຽງຈັນ ແລະ ແຂວງ. ຈາກນັ້ນກໍໄດ້ປັບປຸງດຳລັດວ່າດ້ວຍການຄຸ້ມຄອງດ່ານເຂົ້າອອກເມືອງດັ່ງກ່າວ ພາຍຫຼັງໄດ້ປັບປຸງດຳລັດດັ່ງກ່າວ ກໍສາມາດແກ້ໄຂໄດ້ບັນດາຂໍ້ຫຍຸ້ງຍາກຂອງດ່ານສາກົນໃນໄລຍະຜ່ານມາໄດ້ຈຳນວນໜຶ່ງ. ແຕ່ກໍຍັງມີບາງບັນຫາເນາະ ທີ່ຍັງຈະຕ້ອງໄດ້ສືບຕໍ່ແກ້ໄຂໃນຕໍ່ໜ້າ, ເຊິ່ງລັດຖະບານຈະສຸມໃສ່ປັບປຸງ ແລະ ພັດທະນາດ່ານສາກົນໃຫ້ກ້າວໄປສູ່ມາດຕະຖານສາກົນ ແລະ ຕາມມາດຖານ ຕາມດຳລັດ 643 ລັດຖະບານທີ່ໄດ້ກຳນົດ. ໂດຍຈະສຸມໃສ່ບາງວຽກຈຳນວນໜຶ່ງດັ່ງນີ້. ອັນທີໜຶ່ງ ແມ່ນສຸມໃສ່ປັບປຸງພື້ນຖານໂຄງລ່າງເສັ້ນທາງໄປຫາດ່ານສາກົນໃຫ້ສະດວກ ແລະ ກະແກ້ໄຂບັນຫາຄວາມຫຍຸ້ງຍາກ ເປັນຕົ້ນແມ່ນສະຖານທີ່ບ່ອນເຮັດວຽກ, ຕຶກອາຄານ, ພື້ນຖານເສັ້ນທາງໂຄງລ່າງຢູ່ໃນດ່ານ ໃຫ້ມີຄວາມສະດວກດີຂຶ້ນ. ໂດຍຈະສຸມງົບປະມານໃສ່ດ່ານສາກົນທີ່ມີທ່າແຮງ, ມີສິນຄ້າກໍຄືຄົນເຂົ້າອອກ ຫຼືວ່າຜ່ານດ່ານຫຼາຍ. ພ້ອມກັນນັ້ນກໍຈະມອບໃຫ້ກະຊວງການເງິນຄົ້ນຄວ້ານະໂຍບາຍ ໃຫ້ດ່ານສາກົນນີ້ມີງົບປະມານຮັບໃຊ້ດ່ານຂອງຕົນໄດ້ຈຳນວນໜຶ່ງ ເພື່ອເປັນທ່າແຮງໃນການພັດທະນາ ແລະ ປັບປຸງພື້ນຖານໂຄງລ່າງຢູ່ບັນດາດ່ານສາກົນຕ່າງໆ. ອັນທີສອງ ກໍຈະສືບຕໍ່ສຸມໃສ່ແກ້ໄຂ ແລະ ພັດທະນາລະບົບການບໍລິຫານຄຸ້ມຄອງດ່ານໃຫ້ເປັນທັນສະໄໝ, ໂດຍສະເພາະແມ່ນລະບົບການແຈ້ງເສຍຄ່າທຳນຽມ, ຄ່າບໍລິການຕ່າງໆ ແບບລວມສູນທັນສະໄໝ, ໂດຍຜ່ານລະບົບທະນາຄານ, ຜ່ານລະບົບອອນລາຍ ໃຫ້ຄົບຖ້ວນຢູ່ທຸກດ່ານສາກົນ ເພື່ອຫຼຸດຜ່ອນຈຳນວນພະນັກງານເຈົ້າໜ້າທີ່ເນາະ ທີ່ເຮັດວຽກຢູ່ບັນດາດ່ານ, ທັງຮັບປະກັນຄວາມໂປ່ງໃສ ແລະ ການເກັບລາຍຮັບ, ແກ້ໄຂການຮົ່ວໄຫຼຂອງງົບປະມານ. ສາມ ຈະສືບຕໍ່ເຈລະຈາກັບບັນດາປະເທດໃກ້ຄຽງທີ່ມີຊາຍແດນຕິດຈອດ ກ່ຽວກັບການຍົກລະດັບເປັນດ່ານສາກົນໃນຈຸດທີ່ພວກເຮົາໄດ້ຍົກເປັນດ່ານສາກົນແລ້ວ, ແຕ່ເບື້ອງປະເທດກ່ຽວຂ້ອງຍັງເປັນດ່ານທ້ອງຖິ່ນ. ສີ່ ສືບຕໍ່ປັບປຸງ ສ້າງລະບົບສາງຂ່ຽນຖ່າຍສິນຄ້າຢູ່ດ່ານສາກົນ ທີ່ເຫັນວ່າຍັງມີຄວາມແອອັດ ແລະ ບໍ່ທັນເປັນລະບົບທີ່ທັນສະໄໝ, ເຊື່ອມກັບລະບົບການແຈ້ງເສຍພາສີແບບທັນສະໄໝ, ໂດຍມີທັງການລົງທຶນຂອງລັດ, ການຮ່ວມມື ຫຼື ການລົງທຶນຂອງພາກເອກະຊົນ. ນອກຈາກຫ້າຄຳຖາມທີ່ໄດ້ສະເໜີໄປແລ້ວນັ້ນ, ຜ່ານການຕິດຕາມສັງລວມຄຳຄິດຄຳເຫັນຂອງບັນດາສະມາຊິກສະພາແຫ່ງຊາດ ກໍຍັງເຫັນວ່າມີບັນຫາຈຳນວນໜຶ່ງທີ່ຖືກຍົກຂຶ້ນໃນກອງປະຊຸມຄັ້ງນີ້ ເປັນຕົ້ນ ອັນທີໜຶ່ງ ແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ເຊິ່ງກໍແມ່ນຢູ່ໃນໄລຍະການຄົ້ນຄວ້າ, ການປຶກສາຫາລື. ສະນັ້ນ, ຕໍ່ກັບຄຳເຫັນຂອງບັນດາທ່ານສະມາຊິກສະພາແຫ່ງຊາດ, ໂດຍສະເພາະຕໍ່ກັບຄຳຂວັນແຜນວຽກຈຸດສຸມໃນຕໍ່ໜ້າຂອງແຜນດັ່ງກ່າວ, ລັດຖະບານຈະຂໍຮັບເອົາ ແລະ ນຳສະເໜີຕໍ່ອະນຸກຳມະການເນື້ອໃນກອງປະຊຸມໃຫຍ່ຄັ້ງທີ 12 ຂອງພັກ ເພື່ອສືບຕໍ່ຄົ້ນຄວ້າພິຈາລະນາ ແລະ ຈະມອບໃຫ້ກະຊວງການເງິນເປັນໃຈກາງໃນການສົມທົບກັບພາກສ່ວນກ່ຽວຂ້ອງ ຈັດສຳມະນາວິທະຍາສາດ ລະດົມຄວາມຄິດຄວາມເຫັນເພີ່ມເຕີມຕື່ມ ແຕ່ນີ້ຈົນຮອດກອງປະຊຸມໃຫຍ່ຂອງພັກ. ສອງ, ສະມາຊິກສະພາແຫ່ງຊາດຈະມີຄວາມເປັນຫ່ວງເປັນໃຍຕໍ່ກັບການປະຕິບັດນະໂຍບາຍຕໍ່ຜູ້ທີ່ມີຄຸນງາມຄວາມດີຕໍ່ພາລະກິດປະຕິວັດຊາດປະຊາທິປະໄຕ. ລັດຖະບານເຫັນວ່າບັນດາຄວາມເຫັນທີ່ຍົກຂຶ້ນມານັ້ນແມ່ນມີເຫດມີຜົນ ແລະ ລັດຖະບານກໍໄດ້ພະຍາຍາມແກ້ໄຂ, ແຕ່ກໍເຫັນວ່າຍັງບໍ່ທັນສຳເລັດຕາມຄາດໝາຍ. ເຊິ່ງມາຮອດປັດຈຸບັນ, ຕາມການສັງລວມເບື້ອງຕົ້ນຂອງຂະແໜງແຮງງານສະຫວັດດີການສັງຄົມ ໄດ້ເຫັນວ່າການແກ້ໄຂໄດ້ທັງໝົດແມ່ນ 62,232 ຄົນ, ຕົກເປັນເງິນ 998.74 ຕື້ກວ່າກີບ. ຍັງຄ້າງປະຕິບັດ 31,358 ຄົນ, ເຊິ່ງຕ້ອງໃຊ້ງົບປະມານຢູ່ 479 ພັນກວ່າຕື້ກີບ. ໃນນີ້ ເງິນອຸດໜູນເທື່ອດຽວເສຍຊີວິດແມ່ນ 9,827 ຄົນ, ຕົກເປັນເງິນ 186.23 ຕື້ກີບ. ເງິນອຸດໜູນເທື່ອດຽວເສຍຊີວິດແມ່ນ 21,531 ຄົນ, ເປັນເງິນຢູ່ 293 ຕື້ກວ່າກີບ. ສະນັ້ນ, ຕໍ່ຄຳຄິດຄຳເຫັນ, ຄຳສະເໜີໃຫ້ລັດຖະບານສູ້ຊົນແກ້ໄຂນັ້ນ, ລັດຖະບານຂໍຮັບ ແລະ ຈະມອບໃຫ້ກະຊວງແຮງງານສະຫວັດດີການສັງຄົມ ສົມທົບກັບບັນດາແຂວງ ແລະ ພາກສ່ວນກ່ຽວຂ້ອງກວດກາ ແລະ ສັງລວມບັນຊີລາຍຊື່ລະອຽດຊັດເຈນ, ຕົກເປັນງົບປະມານເທົ່າໃດກໍຈະຕັດສິນໃຈແກ້ໄຂ, ເຊິ່ງໃນດ້ານຫຼັກການເຫັນວ່າການນຳໃຊ້ງົບປະມານເກີນແຜນ 2025 ກໍຈະໃຫ້ບຸລິມະສິດເນາະ ໃຫ້ແກ່ການປະຕິບັດນະໂຍບາຍດັ່ງກ່າວ. ກໍຄືເປັນແຜນວຽກຈຸດສຸມໜຶ່ງຂອງແຜນພັດທະນາແຮງງານສະຫວັດດີການສັງຄົມໃນ 5 ປີ ຄັ້ງທີ 10 ໄລຍະ 2026-2030 ສະເລ່ຍແລ້ວປະມານຢູ່ 6,000 ເຖິງ 6,500 ຄົນຕໍ່ປີເນາະ ໃນຈຳນວນທີ່ຍັງຄ້າງ ຕົກເປັນງົບປະມານກໍປະມານ 93 ເຖິງ 99 ຕື້ເນາະ ຕໍ່ປີ. ສຳລັບປີ 2026 ນີ້ ລັດຖະບານກໍໄດ້ຂຶ້ນແຜນໄວ້ແກ່ 6,500 ທ່ານ, ຕ້ອງການງົບປະມານຢູ່ 99.2 ຕື້ກີບ. ການຈັດສັນເງິນຂອງກະຊວງການເງິນເບື້ອງຕົ້ນແມ່ນປະມານ 25 ຕື້ກີບ ແລະ ສາມາດແກ້ໄຂໄດ້ 1,300 ທ່ານ. ສະນັ້ນ ລັດຖະບານຈະສືບຕໍ່ຈັດສັນງົບປະມານເພີ່ມເຕີມ ເພື່ອປຸກລະດົມ ແລະ ປຸກລະດົມສັງຄົມມີສ່ວນຮ່ວມ ພາຍໃຕ້ໂຄງການສະແດງຄວາມຮູ້ບຸນຄຸນກະຕັນຍູ ແລະ ຊ່ວຍເຫຼືອຜູ້ທີ່ມີຜົນງານຄຸນງາມຄວາມດີຕໍ່ປະເທດຊາດຕື່ມອີກ. ສາມ, ກ່ຽວກັບຄວາມກັງວົນ ແລະ ເປັນຫ່ວງເປັນໃຍຂອງບັນດາທ່ານສະມາຊິກສະພາແຫ່ງຊາດ ຕໍ່ກັບການຈະປັບຂຶ້ນດັດຊະນີເງິນເດືອນ, ເງິນນະໂຍບາຍຕ່າງໆຂອງພະນັກງານລັດຖະກອນ, ທະຫານ, ຕຳຫຼວດ, ຄູອາຈານ, ພະນັກງານບຳນານ, ເຊິ່ງເຫັນວ່າເປັນຄວາມກັງວົນທີ່ຖືກຕ້ອງ, ເນື່ອງຈາກຜ່ານມາກໍມີປາກົດການຄືແນວນີ້ແທ້, ເຊິ່ງມີລັກສະນະຈິດຕະສາດສັງຄົມ, ແຕ່ເຖິງຢ່າງໃດກໍຕາມ, ລັດຖະບານກໍຂໍຢືນຢັນວ່າຈະມີການດັດປັບດັດຊະນີເງິນເດືອນ, ເງິນອຸດໜູນ, ເງິນນະໂຍບາຍນີ້ ແມ່ນມີຄວາມຈຳເປັນແທ້, ເນື່ອງຈາກຄ່າຄອງຊີບໃນປັດຈຸບັນກໍສູງ, ບັນດາທ່ານສະມາຊິກສະພາແຫ່ງຊາດກໍໄດ້ມີຄວາມເປັນຫ່ວງເນາະ ວ່າຈະກະທົບຕໍ່ກັບບັນຫາເງິນເຟີ້ຫຼືບໍ່. ສະນັ້ນ ການດັດປັບເງິນເດືອນໃນຄັ້ງນີ້ ເອີ້ນວ່າກໍຄ່ອນຂ້າງເພີ່ມຂຶ້ນຫຼາຍກວ່າຜ່ານມາ. ເພາະເປັນການປັບດັດຊະນີເງິນເດືອນ ທັງເງິນອຸດໜູນ ແລະ ເງິນນະໂຍບາຍ. ສະນັ້ນ ອີງໃສ່ຄຳເຫັນຂອງສະມາຊິກສະພາແຫ່ງຊາດ, ລັດຖະບານກໍຈະມີມາດຕະການລະອຽດໃນການຄຸ້ມຄອງລາຄາສິນຄ້າ, ໂດຍສະເພາະແມ່ນສິນຄ້າທີ່ຈຳເປັນເນາະ ຕໍ່ການດຳລົງຊີວິດໃນປະຈຳວັນ ເປັນຕົ້ນ ເຂົ້າ, ຊີ້ນ, ປາ ແລະ ໄຂ່, ໃຫ້ບັນດາທ້ອງຖິ່ນເປັນເຈົ້າການນຳກັນຕື່ມ ແລະ ເອົາໃຈໃສ່ໃນການຈັດຕັ້ງປະຕິບັດຢ່າງເຂັ້ມງວດ ແລະ ມີມາດຕະການເດັດຂາດຕໍ່ຜູ້ທີ່ສວຍໂອກາດໃນການຂຶ້ນລາຄາສິນຄ້າແບບບໍ່ສົມເຫດສົມຜົນ. ນັບທັງເລື່ອງການແກ້ໄຂບັນດາປັດໄຈການຜະລິດ, ຕົ້ນທຶນການຜະລິດຕ່າງໆເນາະ, ເພາະລາຄາສິນຄ້າຕາມການສັງລວມລາຍງານຂອງພາກສ່ວນກ່ຽວຂ້ອງ ກໍແມ່ນເຫດຜົນໜຶ່ງກໍແມ່ນຕົ້ນທຶນເນາະ ໃນການຜະລິດ. ພ້ອມນັ້ນກໍຈະໄດ້ຄົ້ນຄວ້າກົນໄກການແຊກແຊງລາຄາເຂົ້າ, ລາຄາສິນຄ້າເນາະ ທີ່ຈຳເປັນຕື່ມອີກ ແລະ ກໍສະເໜີໃຫ້ສະມາຊິກສະພາແຫ່ງຊາດຊ່ວຍລັດຖະບານໃນການຕິດຕາມກວດການຳກັນໃນຕໍ່ໜ້າ. ທັງໝົດນັ້ນແມ່ນບາງເນື້ອໃນເນາະ ທີ່ຂ້າພະເຈົ້າຂໍຊີ້ແຈງ ແລະ ອະທິບາຍແລກປ່ຽນນຳກອງປະຊຸມສະໄໝສາມັນເທື່ອທີ 10 ຂອງສະພາແຫ່ງຊາດຊຸດທີ 9 ໃນຄັ້ງນີ້.